ລູກຜູ້ຊາຍເດ້ ເວົ້າໃດ? ອາໄກ່ກ່ອນ. ອາໄກ່ກ່ອນ. ລູກຜູ້ຍິງເດ້? ອາໄກ່ກັນ. ອາໄກ່ກັນ. ກິນບໍ່? ໂອ້ ເພິ່ນຈະເອົາເຮີກິນເດີເອີຍ. ເຈົ້າເອີ້ນເພິ່ນເລີຍນີ້ ປຽນບໍ່ ເປັນຫຍັງ? ມຸຍ ມະມຸຍ. ຝົນຕົກໃໝ່ເດ້. ເຮັດກຶບ. ໂອ້ໂຫ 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 ໂອ້ ຄັກເນາະ ເຈົ້າອາບນ້ຳເນາະ. ສະບາຍດີທຸກຄົນ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກະຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດອີກມື້ໜຶ່ງເດີທຸກຄົນເດີ. ມື້ນີ້ຂ້ອຍມາທີ່ບ້ານຕຸງແຕງນະ ເມືອງຕາໂອ້ຍ ແຂວງສາລະວັນທຸກຄົນນີ້. ອັນນີ້ຄືບ້ານໃໝ່ໃດ໋ ບ້ານທີ່ເຂົາເຈົ້າຍ້າຍອອກມາແຕ່ບ້ານເກົ່ານະ. ມື້ກ່ອນໆເຮົາບໍ່ໄດ້ໄປຖ່າຍທຳ ໄປຖ່າຍທອດ ໄປຣີວິວບ້ານຮ້າງນະ. ແລ້ວມື້ນີ້ກໍເລີຍມີຄວາມສົນໃຈ ກໍຈະໄປອີກບ້ານຮ້າງອີກເທື່ອໜຶ່ງນະ. ຂ້ອຍມັກບັນຍາກາດຢູ່ບ້ານຮ້າງ ມັນງຽບສະຫງົບນະ. ມື້ນີ້ຂ້ອຍກັບທີມງານນີ້ກໍຊິໄປນອນຢູ່ບ້ານຮ້າງ ໄປທ່ອງທ່ຽວໄດ໋ ໄປຕັ້ງແຄມປິງນອນຢູ່ພຸ້ນທຸກຄົນ. ແລ້ວກ່ອນເຮົາຊິໄປກໍລໍຖ້າທີມງານນະ. ທີມງານເຮົາໄປມື້ນີ້ ບໍ່ຕຸກບໍ່ໄດ້ມານຳທຸກຄົນ ບໍ່ຕຸກຕິດພາລະກິດ ຢູ່ນຳສາມສາວລະເຮັດເຮືອນ ບໍ່ຕຸກນະ. ຂ້ອຍມາກັບບ່າວໂນດ ເດີນທາງອອກມາແຕ່ສະຫວັນນະເຂດ ໄກເຕີບ 200 ປາຍກິໂລ ມາສົມທົບກັບບ່າວຂີ້ໂຕຍ ຊ່ອງຢູທູບ FM ວິຖີໄທບ້ານນະ. ແລ້ວກໍມີອີກທີມງານນີ້ຢູ່ເມືອງສະໝວຍອີກຜູ້ໜຶ່ງ. ເຮົາຊິໄປກັນຢູ່ສີ່ຄົນນີ້ນະ. ລໍຖ້າທີມງານເຮົາມາຮອດແລ້ວເຮົາຊິໄປ. ຕອນນີ້ເຮົາຢູ່ທີ່ເຮືອນບ້ານໃໝ່ຂອງບ້ານຕຸງແຕງ. ປະຫວັດຄວາມເປັນມາຄືເຮືອນຫຼັງນີ້ແຫຼະ ອອກມາຢູ່ ຍ້າຍອອກມາຢູ່ກ່ອນໝູ່ ເພາະບ້ານເຂົາເຈົ້າຢູ່ໃນ. ອັນນີ້ຄືສວນຂອງຊາວບ້ານ ພໍດີມັນຖືກແລວທາງນະ ແລວທາງໄປເມືອງສະໝວຍ ອອກໄປຊາຍແດນຫວຽດນາມ. ເຂົາກໍເລີຍເອີ້ນວ່າບ້ານໃໝ່ນີ້ເປັນເພງຖຽງໄຮ່ຖຽງນາ ເປັນເພງສວນຂອງຊາວບ້ານນະ. ເຂົາເຈົ້າອອກມາແຕ່ປີ 2010 ເລີ່ມທະຍອຍອອກມາໄດ໋. ເຂົາເຈົ້າແມ່ນອອກມາພ້ອມກັນ ມາໝົດຄັກອີ່ຫຼີແມ່ນປີກາຍປີຊືນນີ້ ປະມານ 2 ປີທີ່ຜ່ານມາແລ້ວອອກມາຄັກນະ. ແຕ່ວ່າເຮືອນເຂົາເຈົ້າຍັງບໍ່ທັນມາ. ນີ້ທີມງານ ສະບາຍດີ ບ່າວຂີ້ໂຕຍ FM ວິຖີໄທບ້ານເດີ. ອໍ FM ວິຖີໄທບ້ານເນາະ. ເຈົ້າ ເຈົ້າ. ບ່າວໂນດພາເລາະ ຄືເກົ່າ ຄືເກົ່າ ບ່າວໂນດພາເລາະ. ຍັງອີກໝູ່ເຮົາຜູ້ໜຶ່ງເນາະ. ເຈົ້າ. ມື້ນີ້ເຮົາຊິໄປນອນໃສ? ນອນບ້ານຮ້າງ ບ້ານຮ້າງ ບ້ານຕຸງແຕງ ໄປນອນເອົາ ມັນມີທຳມະຊາດງາມເນາະ ມັນງຽບສະຫງົບນັ້ນເນາະ. ເຮົາຊິໄປສຳຜັດບັນຍາກາດຕົວຈິງເບິ່ງວ່າ ນອນບ້ານຮ້າງນີ້ມັນຊິເປັນແນວໃດ. ມື້ນີ້ຊິພາບ່າວໂນດກັບອ້າຍຊີຮອບຫຼອນ. ມື້ນັ້ນຂ້ອຍໄປກັບບ່າວຄົມສອງຄົນ ກໍພາກັນຫຼອນສອງຄົນນະ. ຫຼອນສອງຄົນເນາະ. ຫຼອນສອງຄົນ. ຖືວ່າສອງຄົນຢູ່ໂຕນີ້ນອນແລ້ວ. ນອນແລ້ວ. ນອນກະໂຕບ້ານບໍ່ ຫຼືນອນຢູ່ແຄມນ້ຳ? ນອນຢູ່ແຄມນ້ຳເນາະ. ອໍ ບັນຍາກາດຄືຊິຄັກເນາະ ໄດ້ຟີລ. ກາງຄືນມາມີປາກົດການບໍ່? ກະມີກວກໆກຽກໆຢູ່. ມີເນາະ. ເອີ ອໍ ນອນຕອນດຶກໆມາແລ້ວ ປາກົດວ່າມີສຽງ. ແມ່ນແຫຼະ ແມ່ນແຫຼະ. ແລ້ວເຮົາກໍຝັນເນາະ ເຮົາກໍຝັນວ່າ ໂອ້ ມີວິນຍານໃນໝູ່ບ້ານຫຼາຍເປັນຮ້ອຍໆນະ. ອໍ ມັນຄືເຮົາ ຄືວ່າເຮົາຢູ່ບ້ານຄົນ. ແມ່ນ ໆ ຄືວ່າອົບອຸ່ນ ຄືວ່າມີຄົນຫຼາຍໃນຄວາມຝັນເນາະ. ແມ່ນແຫຼະ. ອໍ ບ່າວຂີ້ໂຕຍໄປນອນກ່ອນແລ້ວ 2 ເດືອນຜ່ານມານະ ລາວໄປນອນແລ້ວກັບບ່າວຄົມ. ແຕ່ວ່າຊຸດນີ້ເຮົາເສີມເຂົ້າໄປກັບບ່າວໂນດ ພາເລາະ ຊິໄປນອນ ພາທຸກຄົນໄປສຳຜັດບັນຍາກາດຢູ່ບ້ານຮ້າງນະ ວ່າລົດຊາດເປັນເລີຍ. ຂ້ອຍກໍບໍ່ເຄີຍນອນຈັກເທື່ອນະ. ເຮົາຊິໄປທ່ຽວຢູ່ຫັ້ນ ນອນຟັງສຽງນ້ຳໄຫຼ ຟັງສຽງໄກ່ປ່າຫັນໃນຍາມເຊົ້າທຸກຄົນ. ທີມງານເຮົາມາຄົບແລ້ວບາດນີ້ ບ່າວຄົມ ເຜົ່າກະໂດ. ບ່າວຄົມເຜົ່າກະໂດເນາະ. ແມ່ນ. ອໍ ບ້ານຊື່ເລີບ້ານ? ບ້ານແທ້ກໍຢູ່ກຸ່ມສາມ. ແຖວເລີວະ? ສະໝວຍ. ສະໝວຍ ແມ່ນ ຢູ່ສະໝວຍ. ກະໂຕໃນເມືອງເລີຍບໍ່? ລົງກຸ່ມສາມ. ອໍ ຫຍັບມາທາງພີ້ ຫຼືຫຍັບໄປທາງພຸ້ນ? ທາງພຸ້ນ. ໂອ້ຍ ແຮ່ງຕິກໄປໜ້າ. ອັນນັ້ນບ້ານເກີດ. ແມ່ນ ບ້ານເກີດ. ບ້ານຢູ່ປັດຈຸບັນນີ້ຊື່ເລີ? ຢູ່ນຳເມຍ ຢູ່ສາລະວັນ. ຢູ່ສາລະວັນ ກະໂຕເທດສະບານແຂວງ. ແມ່ນ ແຂວງສາລະວັນ. ອໍ ຢູ່ໃນເມືອງ. ແມ່ນ. ເອີ ຢູ່ໃນເມືອງນະ. ໄກເຕີບ. ແຕ່ວ່າທ່ອງທ່ຽວຊົນນະບົດນຳກັນເນາະ. ແມ່ນໆ. ອໍ ຊື່ຊ່ອງນີ້ບ່າວຄົມ. ຄົມເຜົ່າກະໂດ. ຄົມເຜົ່າກະໂດ. ແມ່ນໆ. ອໍ ຖ່າຍກ່ຽວກັບວິຖີຊີວິດເນາະ ພາພໍ່ແມ່ພີ່ນ້ອງສຳຜັດກັບບັນຍາກາດຟີລໆ. ມື້ນີ້ໄປນອນບ້ານຮ້າງນຳດຽວ. ໂອເຄ. ອ້າວ ນີ້ຄົບທີມງານເຮົາສີ່ຄົນ. ດຽວເຮົາໄປຕິດຕາມການເດີນທາງທຸກຄົນ. ເຮົາຊິລຸຍພຸ້ນແຫຼະ ທາງຝົນຕົກມື້ວານນີ້. ມື້ນີ້ມີຮູ້ວ່າທາງຍາກຫຼືທາງສະບາຍ ເຮົາໄປເບິ່ງນຳກັນນະ. ມື້ນີ້ຄິດວ່າຊິເອົາລົດລົງໄປຮອດບ້ານຮ້າງເລີຍນະ. ມື້ກ່ອນເຮົາບໍ່ກ້າເອົາລົງ ຈອດໄວ້ຢູ່ເທິງ. ມື້ນີ້ເວົ້າຖືກັນວ່າຊ່ອຍກັນເອົາລົງນະ ມັນຊິຍາກສ່ຳເລີຍກໍເອົາລົງນະ. ອັນນີ້ກ້ອນບໍ່? ກ້ອນ. ກ້ອນເນາະ ກ້ອນເຮືອນເນາະ. ກ້ອນພາສາຂ້ອຍ ພາສາເພິ່ນມັນໄກ່ເດ້. ໄກ່ບໍ່? ອໍ ມັນຄືກັນເນາະ. ກ້ອນນີ້ແມ່ນລູກ ພາສາບ້ານອັນນີ້ໄກ່. ໄກ່ເນາະ. ໄກ່. ລູກຜູ້ຊາຍເດ້ ເວົ້າໃດ? ອາໄກ່ກ່ອນ. ອາໄກ່ກ່ອນ ອາໄກ່ກ່ອນ. ອໍ ລູກຜູ້ຍິງເດ້? ອາໄກ່ກັນ. ອາໄກ່ກັນ. ອໍ ລູກຍິງ ລູກຊາຍ. ລູກຊາຍລະອາໄກ່ກ່ອນ. ພາສານີ້ແມ່ນພາສາປະໂກະເນາະ? ພາສາປະໂກະ ແຕ່ ອໍ ພາສາຂ້ອຍເອງ ພາສາຂ້ອຍເອງນີ້ພາສາຊວຍ. ພາສາຊວຍ. ກ່ອນ. ກ່ອນເນາະ. ກ່ອນ. ອໍ ຄືກັນເນາະ. ກ່ອນ. ແຕ່ເກົ່າເຈົ້າກໍຢູ່ພຸ້ນບໍ່? ບ້ານເກົ່າພຸ້ນບໍ່? ບ້ານຂ້ອຍພຸ້ນ ຢູ່ເມືອງລາວງາມ. ອໍ ເມືອງລາວງາມ. ແຂວງສາລະວັນ. ແຂວງສາລະວັນຄືເກົ່າ. ເມືອງລາວງາມ. ອໍ ມາຢູ່ນີ້ ມາຢູ່ນຳເມຍ. ມາຢູ່ນຳເມຍ. ອໍ ໄດ້ຈັກປີແລ້ວມາຢູ່ພີ້ນະ? 2 ປີ. 2 ປີ. ສະແດງວ່າແມ່ທ່ານຢູ່ບ້ານຫາງເນາະ? ແມ່ທ່ານຢູ່ເນາະ? ບໍ່ທັນໄດ້ຢູ່. ອໍ ເມຍເຈົ້າມາຢູ່ພີ້ແລ້ວ. ອໍ ຢູ່ພີ້ແຕ່ປີ 2010 ພຸ້ນ. 2010 ເມຍອອກມາຢູ່ພີ້. ເຂົາມາຢູ່ນີ້ເຫິງແລ້ວເດ້ ແຕ່ປີ 2000 ແຕ່ປີ 2000 ພຸ້ນ. 2000. ອໍ ແຕ່ບໍ່ເຄີຍເຮົາບໍ່ ບ້ານພຸ້ນເຄີຍຢູ່ບໍ່? ບໍ່ເຄີຍຢູ່. ແຕ່ວ່າມາຢູ່ພີ້ແລ້ວ. ແຕ່ງງານກັບເມຍແລ້ວ ຖືວ່າມາຢູ່ພີ້ແລ້ວ. ອໍ ແຕ່ເກົ່າກໍອອກມາຫຼາຍເນາະ. ຄ່ອຍທະຍອຍອອກມາບໍ່ ຊາວບ້ານນະ? ທະຍອຍອອກມາເທື່ອລະເລັກເທື່ອລະນ້ອຍ ແຕ່ວ່າຫວ່າງປີກາຍນີ້ ເຂົາລັດເຂົາອອກໝົດແລ້ວ ຄຸມເລີຍ. ອໍ ພັກລັດເຮີຍ້າຍອອກມາ. ສາເຫດຄືມັນນ້ຳຖ້ວມ ແລ້ວກໍທາງຍາກ ແມ່ນບໍ່? ທາງຍາກ ນ້ຳຖ້ວມ. ອໍ ເວລາໄປມາເຈັບເປັນອຸ່ນມັນຍາກເນາະ. ແມ່ນ. ວ່າແລ້ວກໍພັກລັດເຮົາລະດົມເຂົ້າມາເບິດເລີຍ. ເບິດເລີຍ. ເພິ່ນກໍໂຄງການເພິ່ນຊ່ວຍເຫຼືອຊ່ຳບາດ. ແນວນັ້ນ. ອໍ ເອົາ ອັນນີ້ຄືເຫດຜົນແບບຄ່າວໆ. ຕອນນີ້ທີມງານເຮົາມາຄົບ ແຕ່ວ່າເຮົາແມ່ນທັນລົງໄປເທື່ອ ເພື່ອເບົາກີໂຕຍ ໄປແຈ້ງອຳນາດການປົກຄອງ ໄປແຈ້ງເຈົ້າກົກເຈົ້າເຫຼົ່າກ່ອນ ເພາະວ່າເຮົາຊິລົງໄປນອນບ້ານຮ້າງນີ້ ກ່ອນອື່ນໝົດເຮົາຕ້ອງໄດ້ຮັບອະນຸຍາດຈາກນາຍບ້ານນະ ຈາກເຈົ້າກົກເຈົ້າເຫຼົ່າ ຜູ້ຖືຮີດບ້ານຄອງເມືອງຫັ້ນແຫຼະ ໄປແຈ້ງເພິ່ນກ່ອນ ເພິ່ນອະນຸຍາດໃຫ້ເຮົາລົງ ເຮົາຈັ່ງລົງນະ. ໄລຍະທາງຈາກເຮືອນຂ້ອຍມາຢູ່ບ້ານອະນຸສັນຍາ ມາຮອດຈຸດນີ້ ຮອດບ້ານຕຸງແຕງໃໝ່ ກະເປັນໄລຍະທາງຢູ່ 180 ກິໂລນະທຸກຄົນເອີຍ 180 ຫຼັກນະ ກະໃຊ້ເວລາຢູ່ 3 ຊົ່ວໂມງເຕັມໆ ເພາະວ່າຂີ່ລົດເວຟມາທຸກຄົນເອີຍ ທາງມັນຄົດມັນໂຄ້ງ ແລ້ວກະຝົນຕົກຫ້ຳນຳທາງແດ່. ມາມື້ນີ້ໄມ່ໄດ້ຣີວິວເສັ້ນທາງໃຫ້ເບິ່ງນະ ເພາະວ່າເສັ້ນທາງມັນສະບາຍແລ້ວ ມີແຕ່ຊິໄປຣີວິວເສັ້ນທາງທີ່ໂຫດໆໄປແລ້ວ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນ. ຂ່າວດີ ຂ່າວດີ. ເປັນຈັ່ງໃດ ໄປຫາພໍ່ບ້ານ? ຂ່າວດີມາແຈ້ງ. ຮະ? ຮະ? ເປັນຈັ່ງໃດ ໄປຫາພໍ່ບ້ານ? ມີສອງຂໍ້ຫ້າມເມື່ອເຮົາໄປຫາ. ມີຂໍ້ທີໜຶ່ງ. ຂໍ້ທີໜຶ່ງຄືບໍ່ໃຫ້ເຮົາຂ້າມຫ້ວຍໄປຝັ່ງກົກໄຮ. ອໍ ບໍ່ໃຫ້ຂ້າມເຊລະມັງໄປ. ເພາະວ່າມັນມີຝັ່ງນັ້ນ ມັນມີບ່ອນເຂົາເຮັດຮີດ ຮີດບ້ານເຂົາ. ເນາະ ເປັນປ່າຊ້າບັນພະບຸລຸດເຂົາຢູ່ຫັ້ນ ບໍ່ໃຫ້ໄປ. ກັບ ຂໍ້ທີສອງ. ຂໍ້ທີສອງກັບປ່າຊ້າອີກ ຢູ່ທາງໃຕ້ຕາເວັນຕົກ ກໍບໍ່ໃຫ້ເຮົາຂ້າມໄປຄືກັນນະ. ແຕ່ວ່າໃຫ້ເຮົາຖ່າຍໄດ້ແຕ່ແຖວໝູ່ບ້ານເທົ່ານັ້ນ. ແລະກໍບໍ່ໃຫ້ເຮົານອນເຮືອນ. ຕາລາງເຮືອນໄດ້ບໍ່? ກໍບໍ່ໄດ້ອີກ ຕາລາງເຮືອນ ບໍ່ໄດ້ເນາະ. ສາລາເດ້? ມັນຊິຜິດໄດ້ ຜິດຮີດເນາະ ແຕ່ວ່າສາລານີ້ໄດ້. ໂອເຄ ສາລາກັບເດີ່ນ. ບາງເທື່ອເຮົາຊິນອນເຮືອນ ຫຼືວ່າບາງເທື່ອເຮົາຊິນອນສາລາ ຫຼືນອນກາງເດີ່ນ. ແມ່ນ. ໂອເຄ ນາຍບ້ານເພິ່ນອະນຸຍາດໃຫ້ແລ້ວ ເຮົາລຸຍໄປເນາະ. ລຸຍໄດ້ເນາະ. ໄດ້ ໄດ້. ໂອເຄ. ອໍ ເອົາມາແຕ່ໄຮ່ບໍ່ນີ້? ໂອ້ ອໍ ໂທ້ ອັນນີ້ຫ້ວຍຫຍັງອັນນີ້? ຫ້ວຍເຊລະມັງ. ໂອ້ຍ ຫ້ວຍອານະ ອານະ ອານະ. ຫ້ວຍອານະ. ແມ່ນ. ຫ້ວຍອານະ. ຜູ້ໃດທາງເຮົາຊິໄປພຸ້ນໆແຫຼະ ແຕ່ວ່າທາງນີ້ມືດໆນະ ມີຮູ້ວ່າຝົນຊິຕົກຫ້ຳເຮົາຫຼືບໍ່. ນີ້ ມາເບິ່ງວິຖີຊາວບ້ານທຸກຄົນເອີຍ. ຕອນນີ້ເວລາ 16 ນາລິກາ ຄື 4 ໂມງແລງນະ. ນີ້ເດ້ ອັນນີ້ຄືອຸປະກອນທີ່ເຂົາເຈົ້າມາແຕ່ໄຮ່ແຕ່ສວນນະນີ້. ເອົາໂກຍເອົາເຜືອມາເລີຍ ມາແລ້ວແວະອາບນ້ຳນີ້ກ່ອນຈັ່ງເມືອ. ໂທ້. ແຊວໆຢູ່ນີ້ ເປີຍເດີເນາະ ແມ່ນບໍ່? ເປີຍເດີບໍ່? ງ່ອຍເດີ ໂອ້ ມາແຕ່ຊິເລີນີ້ ຢູ່ແຕ່ສວນບໍ່? ມາແຕ່ສວນ. ອໍ ມາແຕ່ສວນ ອາບນ້ຳກ່ອນຈັ່ງເມືອເນາະ. ຈັກຄົນກະມູນຢູ່ນີ້? ຮະ ຈັກຄົນກະມູນນີ້? ຫົກຄົນ. ຫົກຄົນ ຊິເລີແດ່ ຜູ້ເລີແດ່ກະມູນນີ້. ໂຕອາບນ້ຳແຊວໆຢູ່ນີ້ ມີໜາວບໍ່? ຮະ ບໍ່ໄດ້ສະແງດບໍ່? ສະແງດ ສະແງດ ອໍ ສະແງດນີ້ຄືໜາວເດ້. ພຸ້ນ ຜູ້ເສື້ອແດງນັ້ນກໍມາແລ້ວຫັ້ນ ມາອາບນ້ຳແລ້ວ. ມາ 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 ມາອາບນ້ຳ. ໂອ້ຍ ສະແງດ ສະແງດ ສະແງດເນາະ. ສອງ ສີ່ ຫົກ ນີ້ກະມູນແຍະບໍ່ນີ້ນະ? ຮະ ບໍ່ໜາວບໍ່? ບໍ່ໜາວນະ ບໍ່ໜາວເນາະ. ອໍ ຊື່ແນວເລີຜູ້ສາວນີ້? ຮະ ເຈົ້າບໍ່ໜາວບໍ່? ໂອ້ ບໍ່ໄດ້ສະແງດໄດ້ ເຂົາວ່າໄດ້ ບໍ່ໄດ້ສະແງດອີກ. ສະແງດຄືໜາວເລີຍພີ່ນ້ອງ. ອັນນີ້ຄືວິຖີຊີວິດແບບບັນດາສາວໆຢູ່ທີ່ຊົນນະບົດນະ ມາຈາກສວນ ຈາກໄຮ່ຈາກສວນ ແລ້ວກໍຄືມາອາບນ້ຳຢູ່ນີ້ແລ້ວຈັ່ງເມືອບ້ານນະ. ເຂົາເຈົ້າຈະມີກະຕ່າສະບູນີ້ນະ ຫອມສະບູການົກແກ້ວທວນໆ. ໂອ້ຍ ເຢັນບໍ່? ຢັນບໍ່? ເຢັນນີ້ແປວ່າຢັນບໍ່ ແນວໃດ? ມາ ມາເປີຍເດີນີ້. ໂອ້ ຢ່າອາບນ້ຳເດ້. ຢູ່ບ້ານດຽວນີ້ໝົດບໍ່? ຮະ ຕ້ອງວິນໄດ້ບໍ່? ວິນບ້ານແປແນວໃດ? ບ້ານ ແວນ ແວນ. ອໍ ບ້ານນີ້ແວນເນາະ. ຮະ ໂອ້ ໜຶ່ງ ສອງ ສາມ ສີ່ ຫົກຄົນນີ້ແມ່ນຜູ້ສາວເດີ. ກະມູນເດ້. ຖ້າໃນເມືອງນີ້ຕ້ອງອາບຫ້ອງນ້ຳເນາະ ສ່ວນໂຕເນາະ ແຕ່ວ່າຢູ່ຊົນນະບົດຄັກຢູ່ນີ້ແຫຼະ. ແຕ່ຢູ່ໃນເມືອງນີ້ຢູ່ຫ້ອງນ້ຳ. ແມ່ນ. ຈະໄປໄດ້ເຫັນບັນຍາກາດແບບຊົນນະບົດ. ໃນລະຫວ່າງການເດີນທາງທຸກຄົນເຫັນບັນດາສາວໆມາອາບນ້ຳຢູ່ໃນຫ້ວຍ ທີມງານຊຸມເຮົາກໍເລີຍແວະມາຊົມວິຖີຊີວິດ. ມີແຕ່ຜູ້ສາວທັງໝົດເດ້. ຊື່ແນວເລີຜູ້ນີ້ນະ? ຮະ ຊື່ແນວເລີລະ? ອໍ ມີແຕ່ຜູ້ສັບໆເນາະ. ນ້ຳໄຫຼແລ້ວ ນ້ຳໄຫຼແລ້ວ. ເອົາ ວິຖີຊີວິດຍາມແລງໆທຸກຄົນເດ້. ໜາວແລ້ວ ຈັກໂມງ ຈັ່ງໃດລາວກໍເມືອ ເຂົາເຈົ້າກໍເມືອບ້ານແຫຼະ. ເອົາ ເຟີຍ ນ້ຳແດ່ ອາບນ້ຳແຫຼະ. ຮະ ກຸ້ຍພຸ້ນເລີ ກຸ້ຍບໍ່ ອອງນີ້ ແມ່ນບໍ່? ກຸ້ຍບໍ່? ກຸ້ຍ ກຸ້ຍພຸ້ນເລີ ອາຍະ. ເຄິງບໍ່? ອໍ ຜັກ ໂອ້ ຢາສູບ ຢາສູບ. ຫືດບໍ່? ໝາກໂມງ ເອົາເລີຍ ເລີຍ ເຈົ້າເອົາເມືອເລີຍ ບໍ່ກິນ ບໍ່ກິນບໍ່? ໂອ້ ເພິ່ນຈະເອົາໃຫ້ກິນເດີເອີຍ. ເຈົ້າເອີ້ນເພິ່ນເລີຍນີ້ ປຽນບໍ່? ເປັນຫຍັງ? ມະມຸຍ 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 ຕະປລຸຍ ຕະປລຸຍ. ເບິ່ນ ໃຫ້ເຈົ້າເອົາເມືອ ເຈີ ເຮົາບໍ່ໄດ້ເອົານຳເດີ. ເຈົ້າມາແຕ່ບ້ານເກົ່າພຸ້ນ. ຍ່າງມາເນາະ. ໂອ້ ຍັງມີບໍ່ຄົນຢູ່ພຸ້ນ? ບໍ່ມີ ບໍ່ມີ ບໍ່ມີແລ້ວ ມາເບິດແລ້ວ ແລ້ວ. ອໍ ຄ່ຳລະມາເນາະ. ໂອ້ ເຖົ້ານີ້ຍັງຍ່າງໄກເນາະ ໄດ້ເດ້ເຈົ້າຍ່າງມາເນາະ ໄກ ອຽວໆ. ອາບນ້ຳກ່ອນຈັ່ງເມືອບໍ່? ອາບນ້ຳ ອາບນ້ຳກໍເມືອ. ອໍ ໂອເຄ ໂອເຄ ຕາມສະບາຍເດີແມ່ເດີ. ເຂົາເຈົ້າເວົ້າພາສາປະໂກະນະ ຂ້ອຍຈະແປບໍ່ໄດ້. ອໍ ກະມອນນະ ຜູ້ສາວງາມໄດ໋. ງາມໄດ໋ ງາມນີ້ອໍບໍ່? ອໍເນາະ. ຈັກເຂົາເຈົ້າເວົ້າ ພີ່ລະມີຈັກເລີຍ. ເບິ່ງເອົາເດີ ຜູ້ເລີງາມກວ່າໝູ່ເດີທຸກຄົນເດີ ຖ້າວ່າຜູ້ເລີຢາກມາອາບນ້ຳຫ້ວຍແບບນີ້ເນຍ ຕ້ອງໄດ້ມາທີ່ຊົນນະບົດນີ້ແຫຼະ ຈະໄດ້ເຫັນບັນດາຜູ້ສາວມາອາບນ້ຳ. ອັນນີ້ມີແມ່ນຜູ້ເລີເດີທຸກຄົນເດີ ເພາະວ່າຢູ່ໃນຊົນນະບົດນີ້ເຂົາເຈົ້າຖືເປັນກັນເອງນະ ມີແຕ່ຜູ້ສາວທັງນັ້ນເລີຍ ສາວໂສດ ສາວໂສດ ແນ່ ເຊີເປະແລ້ວ ເຊີເປະແລ້ວ ຮະ. ຂ້ອຍເວົ້າພາສາລາວນີ້ຮູ້ຈັກຢູ່ບໍ່? ເວົ້າໄດ້ບໍ່ພາສາລາວນີ້? ເວົ້າໄດ້ບໍ່? ໄດ້ເນາະ. ອໍ ໄດ້ເບິດບໍ່? ໄດ້ໜ້ອຍໜຶ່ງບໍ່? ອໍ. ໂອ້ຍ ນ້ຳມາຫູດັງເລີຍ. ໂອ້ຍ. ມາໂລດ. ບໍ່ໜາວແລ້ວ ໜາວແລ້ວ. ຈັກໂມງຈັ່ງຂຶ້ນນີ້? ຈັກໜ້ອຍນີ້ເມືອບໍ່? ເມືອເຮືອນບໍ່? ໂອ້ ຢາກເຫັນເຮືອນເດ້ເນາະ. ໂອ້ຍ ໜາວຕ່າງເດ້. ຜູ້ສາວບ້ານປ່າ. ເອົ້າ ຖືກໃຈບໍ່ຈັກ. ບໍ່ ໄປຢູ່ບໍ່ບ້ານ ໄປຢູ່ບໍ່ບ້ານເກົ່າ? ໄປບໍ່? ບໍ່ໄດ້ໄປເລີຍ. ອໍ ຢ້ານບໍ່? ຢ່າວ່າໄປເຮັດໄຮ່ພຸ້ນ ບໍ່ໄດ້ໄປເຮັດບໍ່? ອໍ ບໍ່ໄດ້ໄປເນາະ. ຕົ້ມ ໂອ້ ສະບູການົກແກ້ວ ເຈົ້າພໍ່ຈະຫອມສະບູການົກແກ້ວເນາະ ຍັງໃສຢູ່ເດ້. ແລ້ວແຫຼະຜູ້ນັ້ນນະ ລະອາຍກ້ອງ ລະອາຍກ້ອງ. ເອີ ບໍ່ອາຍນະ ອາຍອັນນັ້ນ ອາຍກ້ອງລະ. ມີຜູ້ບ່າວເບິດແລ້ວບໍ່ນີ້? ບໍ່ມີ ບໍ່ມີຈັກຄົນເລີຍບໍ່? ໂອ້ ຜູ້ບ່າວປ່າ ບໍ່ມີຜູ້ບ່າວ ບໍ່ມີໃຜມາ. ຢູ່ປ່າເນາະ ຢູ່ປ່າເລີຍ ບໍ່ມີຜູ້ມັກ. ແຕ່ຜູ້ຮ້າຍເດ້. ໂອ້ ງາມແລ້ວນີ້ ງາມແບບທຳມະຊາດເລີຍ. ຮະ ບໍ່ໄດ້ຖືມາຊ້ຳອີ່ແມ່ເອີຍ. ອີ່ແມ່ຂໍ ອີ່ແມ່ຢາກໄດ້ແຟບ ຢາກໄດ້ແຟບອາບນ້ຳ. ບໍ່ໜາວ ແລ້ວລະອາບນ້ຳນະ ແລ້ວແຫຼະ. ໂອ້ຍ ໂອ້ຍ ສີເຫຼີງຄັກອີ່ຫຼີມື້ນີ້ເນາະ. ສຽງໂຫແອກ ກະຕາດູກະລຸງ. ເຂົາເຈົ້າຍັງໃຊ້ສະບູການົກແກ້ວ. ໄປຊົນນະບົດຈະເຫັນໄດ້ກະຕານ. ແນວລະສອງ. ໂອ້ ຝົນຕົກໃໝ່ ຝົນຕົກກໍຈະມີນ້ຳຫຼາຍ. ແນ່ນອນນະ ສາວໆເພິ່ນກໍມາຫຼິ້ນນ້ຳ. ຝົນຕົກໃໝ່ເດ້. ເຮັດກຶບ. ໂອ້ໂຫ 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 ໂອ້ ຄັກເນາະ ເຈົ້າອາບນ້ຳເນາະ. ໂອ້ຍ ນ້ຳເຮົາດັງແລ້ວ. ໂອ້ ສາວເພິ່ນເລີຜູ້ນີ້ນະ. ຊື່ເຈົ້າແນວໃດ? ຮະ? ບໍ່ຈັກເລີຍ. ປຶ້ຍ ຮະ? ສາວປ່າ. ໂອ້ຍ ບໍ່ແມ່ນນາ ຂີ້ໂຕະເຮົານາໂຕນີ້. ໝຸນກະມາ. ມີໄດ້ບໍ່ຊື່ໄດ໋? ອັນນີ້ຊື່ປຶ້ຍ ຊື່ປຶ້ຍ ຊື່ປຶ້ຍ. ໂອ້ຍ ມືຕຶບເລີຍ. ຊື່ຜູ້ໃດຜູ້ນີ້ນະ? ຊື່ແນວໃດນີ້? ຕະປືດ. ອໍ ຜູ້ນີ້ຕະປືດ ຜູ້ນຸ່ງເສື້ອຫັ້ນເດ້ ປຣອດ. ອັນນີ້ຕຸຣຫຸຣ. ເອົ້າ ມີແຕ່ພາສາເຂົາເຈົ້າທັງນັ້ນເລີຍ ຊື່ກໍໄດ້ແລ້ວ ຊາດເຮົາມີເວົ້ານຳເຂົາບໍ່ໄດ້ເລີຍ ມີຫົວແປເພິ່ນວ່ານັ້ນເລີຍ. ໂກໂກໂກ ເບິ່ງ ໂອ້ຍ ເຢັນເດ້ ເອີຍ ຮະ ອາບເຮີເດີ ຢາກອາບນຳເດ້ເນາະ. ເມີແລ້ວບັດນີ້ນະ ຮະ ເມີນີ້ແປໄດ້ຈູ້ບໍ່? ເມີເຮືອນນີ້ວ່າແນວໃດ? ຈໍ້ ໂອ້ ບໍ່ແມ່ນຈູ້ເນາະ ຈໍ້ເນາະ. ໄປເດ້ ວ່າແນວໃດ? ໄປ ໂປະ ຄົນລະຢ່າງເລີຍ. ແຖວໜຶ່ງລະວ່າເປາະ ແຖວນີ້ວ່າໂປະ ຈູ້ລະໂຈະອີໃດ. ເອົາ ຄົນລະຢ່າງກັບພາສາກະຕ່າງແມ່ນບໍ່? ແມ່ນ ພາສາເຜົ່າມັງກອງ ພາສາເປັນຄົນລະຢ່າງເລີຍ. ອັນນີ້ຄືພາສາປາໂກະນະ ພາສາປາໂກະຈະແຕກຕ່າງ ມັນມີຫຼາຍເຜົ່າ. ຖາມຊື່ມີບໍ່ເດ້? ດຽວມື້ໜ້າຈະໄປຕາມຕິດວິຖີຊີວິດຂອງບັນດາສາວໆຢູ່ເຮືອນມື້ນີ້. ມື້ອື່ນໄປທາງໃດ? ມື້ອື່ນຢູ່ເຮືອນບໍ່? ມື້ອື່ນໄປທາງເລີ? ຢູ່ເຮືອນບໍ່? ໄປສວນບໍ່? ມື້ອື່ນໄປໃສ? ຮະ? ເຫັນໄປສັກເຂົ້າໄຮ່ບໍ່? ຫຼືໄປສັກເຂົ້າ? ບໍ່ໄດ້ສັກໄຮ່ບໍ່? ນະ ສັກໄຮ່ແລ້ວ ແລ້ວແລ້ວ ຢູ່ເຮືອນ. ອໍ ໄປສົ່ງແຫ້ງບໍ່? ອໍ ມື້ອື່ນກໍໄປບໍ່? ໄປ. ອໍ ຈະໄປນະ ໄປນຳເດີ. ຊິໄປຊ່ອຍໄປ ເອົາບໍ່? ເອົາ. ເອົາຄົນໄປຊ່ອຍບໍ່ມື້ອື່ນ? ຈັກໂມງໄປ? ຮະ ຈັກໂມງໄປຊ່ອຍເຂົາຫະ? 6 ໂມງ. 6 ໂມງ. ໂອ້ ເຮົາບໍ່ທັນຕື່ນນອນຊ້ຳ. ໄປທາງໃດ? ໄປທາງໃດ? ໄປເສັ້ນທາງນີ້ບໍ່? ໂອ້ຍ ກາຍບ້ານເກົ່າບໍ່? ກາຍບ້ານເກົ່າບໍ່? ໂອ້ ຕິດກັບບ້ານອາງໍເນາະ. ໂອ້ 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 ດຽວມື້ອື່ນໄປຊ່ອຍເດີ ໄປສັກຊ່ອຍເດີ. ບໍ່ດີ ບໍ່ດີ. ຈັກຄົນໄປເບິດບໍ່ ຫົກຄົນນີ້? ມີແຕ່ເຈົ້າໄປ? ອໍ ກັບຜູ້ເສື້ອເຫຼືອງນີ້. ມື້ອື່ນນີ້ຫຼາຍຄົນບໍ່? ຮອດບໍ່ 20 ຄົນ? ໂອ້ຍ ອາ ມາ ມາ. ໂອ້ຍ ພໍດີມື້ອື່ນເຮົາມາແຕ່ບ້ານ ເຮົາມາແຕ່ບ້ານເກົ່າ. ໄປບ້ານໆເລີຍ. ເຮົາຕື່ນນອນຢູ່ບ້ານເກົ່າ ພໍດີຂຶ້ນມາເຫັນເລີຍ. ບໍ່ຢ້ານບໍ່ນະ? ຢ້ານຢູ່ ແຕ່ວ່າຢາກນອນສຳຜັດບັນຍາກາດ. ອ້າວ ສາວໆເພິ່ນບອກວ່າ ຢູ່ບ້ານເກົ່າບໍ່ຢ້ານບໍ່ເນາະ? ເຮົາບອກວ່າກໍຢ້ານຢູ່ ແຕ່ວ່າຢາກນອນເນາະ. ມື້ອື່ນນີ້ໄປສັກໄຮ່ໄດ້ບັນດາສາວໆ. ຊ່ວງນີ້ຄືເອົາແຫ້ງກັນ ໄປຊ່ວຍແຫ້ງກັນ. ແລ້ວແຫຼະ? ອໍ ແລ້ວເນາະ. ພາສາປາໂກະນີ້ເປັນພາສາທີ່ຂ້ອຍຮຽນຮູ້ໃໝ່ໆ ກໍເລີຍໄດ້ເວົ້າໄດ້ບາງຄຳເທົ່ານັ້ນ ແຕ່ເວົ້າໄດ້ບໍ່ໄດ້ຫຼາຍນະ. ພະຍາຍາມເພື່ອເຂົາເຈົ້າ ບາງເທື່ອເຂົາເຈົ້າຮູ້ຈັກຄວາມເຮົາ ກໍເຂົາເຈົ້າແປໃຫ້ຟັງ. ອັນນີ້ຄືການຮຽນຮູ້ໃໝ່ໆ ແຕ່ລະພາສາແຕ່ລະທ້ອງຖິ່ນ ຮີດຄອງວັດທະນະທຳທີ່ແຕກຕ່າງກັນບາງເລັກນ້ອຍທຸກຄົນ ສ່ວນຫຼາຍກໍຄ້າຍໆຄືກັນ. ເອົາ ໄປກ່ອນເດີ ຂອບໃຈເດີ. ໄປທາງເລີນີ້ເຮີ້ຍ ເມືອບ້ານນາງໍບໍ່? ໂອ້ ບ້ານນາງໍ. ພຸ້ນ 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 ເສັ້ນທາງ ໂອ້ໂຫ ຄືວ່າແລ້ວ ເຂົາເຈົ້າແຊມມາເນາະ ເສັ້ນທາງຊ້ຳເຂົາທຽວໄປນາ ບໍ່ມີໃຜຢູ່ເນາະ. ບໍ່ມີໃຜຢູ່ດອກ ມີແຕ່ຄົນນັ້ນເຮັດໄຮ່ເຮັດນາມີຢູ່ຫັ້ນ. ຄ່ຳມາລະເມືອ ເມືອ. ອໍ ອໍ ຄ່ຳມາລະຢູ່ເນາະ. ບໍ່ມີຜູ້ຢູ່ ຄ່ຳມາເມືອເນາະ. ແຕ່ວ່າຊຸມເຮົາຊິໄປນອນ ບາງມື້ກໍບໍ່ມີຄົນໄປນອນເລີຍບໍ່? ບໍ່ມີ ບໍ່ມີແລ້ວ ຄັນໝູ່ນັ້ນ ເນາະ ເສຍຫຍ້າ ເຮັດຫຍ້າ ເຮັດໄຮ່ ເຮັດຫຍັງ ເນາະ ຢູ່ຫັ້ນແຫຼະ. ກາງເວັນລະໄປ ຕື່ນມາ ພໍ່ກ້າໄປນອນບໍ່? ເຮັດກັບຂອງເຮົາຢູ່ທີ່ຫັ້ນແຫຼະ. ອໍ ເວລາຈຳ ເອົາຫຍັງຄົນຕາຍຝັງຢູ່ຫັ້ນແຫຼະ. ໂອ້ ສົມມຸດຄົນເສຍຊີວິດຢູ່ພີ້ ລະໄປຝັງຢູ່ພຸ້ນ. ແມ່ນ. ໂອ້ ເວລາຄົນແຕ່ງດອງເດ້ຊະ? ແຕ່ງດອງຢູ່ຫັ້ນແຫຼະ. ໂອ້ ໄປແຕ່ງດອງ ໄປແຕ່ງຢູ່ບ້ານຫ້າງພຸ້ນ. ແມ່ນ. ໂອ້ ໄປແຕ່ງ. ນ້ຳກໍບໍ່ມີ ໄຟກໍບໍ່ມີ ໃຜຊິຢູ່ໄດ້? ອັນຄືໄດ້ຍິນວ່າ ອັນມີຄົນແຕ່ງງານໃໝ່ບໍ່? ມີແລ້ວຫັ້ນ. ມີບໍ່? ບ້ານຫ້ວຍລາດ ແຕ່ງຢູ່ຫັ້ນ. ໂອ້ ອໍ ໄປແຕ່ງດອງຢູ່ພຸ້ນ ຢູ່ບ້ານຫ້າງພຸ້ນ. ແລະຄູ່ບ່າວສາວນີ້ແຕ່ງແລ້ວມານອນພີ້ບໍ່? ແມ່ນ. ຫຼືນອນຢູ່ຫັ້ນ? ກໍນອນຢູ່ຫັ້ນແຫຼະຄືນໜຶ່ງຫັ້ນ. ນອນຢູ່ຫັ້ນຄືນໜຶ່ງ. ນອນປະມານຈັກມື້ນີ້ນະ? ມື້ໜຶ່ງນະ ນອນກໍກັບຢູ່ນີ້ແຫຼະ ມັນມ່ວນຢູ່ນີ້ ໃຜໄປມ່ວນ ບໍ່ມີໃຜຢູ່ນະ. ເອີ ອໍ ກັບແລ້ວບໍ່? ຕອນນີ້ເພິ່ນກັບແລ້ວ. ແມ່ນ. ເພິ່ນກັບ. ຢ່າວ່າຄູ່ຜົວເມຍ ຢ່າວ່າສອງຄົນນະ ຜົວເມຍໃໝ່ ຢ່າວ່ານອນຢູ່ຫັ້ນກ່ອນ. ແມ່ນ. ໃຊ້ຄຳວ່າອາທິດໜຶ່ງ. ແມ່ນ ບໍ່ເຖິງອາທິດນະ ມັນ ຄືນໜຶ່ງເນາະ. ໃຜຊິຢູ່ຫັ້ນ ບໍ່ມີໃຜຢູ່ຫັ້ນແຫຼະ. ອໍ ມີແຕ່ຜີແຫຼະຢູ່ທີ່ຫັ້ນແຫຼະ. ແຕ່ງຮີດແຕ່ງຄອງແລ້ວ ລາວກໍມາເນາະ. ເອີ ແມ່ນ. ແນວນັ້ນລະບໍ່ ຜູ້ບາງຄົນເຂົາວ່າ ສອງຄົນເລີຍນອນ ສອງຜົວເມຍທີ່ແຕ່ງງານໃໝ່ລະນອນກ່ອນ 7 ມື້ ເຂົາວ່າຈັ່ງເຮົາມາໄດ້. ແມ່ນ ມື້ໜຶ່ງນອນ ມື້ດຽວເນາະ. ແຕ່ງຮີດແຕ່ງຄອງແມ່ນເມືອ ໃຜຊິນອນໄດ້. ໂອ້ ຢູ່ນັ້ນເດ້ ຖຽງ ຖຽງ ມັນແມ່ນບ້ານ ຢູ່ໃນຫ້ອງຖຽງເນາະ. ຖຽງ. ເອີ ຢູ່ນີ້ເຂົາບໍ່ໄດ້ ຫ້ອງຫົມບ້ານ ເປັນຖຽງ ຖຽງໝົດ. ບາຍບາຍເດີ ບາຍບາຍເດີ. ຍັງບໍ່ໄດ້ຍ້າຍອອກມາ. ຍັງບໍ່ໄດ້ຍ້າຍເລີຍ ມັນຍັງບໍ່ ມາໄດ້ນີ້ ມາແຕ່ສູນເນາະ ມາແຕ່ສູນ ແຕ່ອັນນັ້ນນີ້. ມາແຕ່ສວນມານີ້ ເອົາ ເປາະແລ້ວ ເປາະແລ້ວ. ເອົາເທື່ອໜ້າ ເທື່ອໜ້າ ເທື່ອໜ້າ. ເອີ ເທື່ອໜ້າໄດ້ ມາເລື້ອຍໆຢູ່. ຊື່ຫຍັງແຫຼະ ຊື່ຫຍັງແຫຼະ? ເອົາ ອັນນີ້ຄືບັນຍາກາດຢູ່ໃນການເດີນທາງນະທຸກຄົນນະ. ຊຸມເຮົາກະມີທັນລະຮອດເທື່ອດອກ ພຽງແຕ່ຫົວໝູ່ບ້ານ ບ້ານຕຸງແຕງໃໝ່ນະ ມາເຫັນພາບບັນຍາກາດ. ເວລານີ້ກໍຄືເວລາແລງໆ ຜູ້ສາວເຂົາເຈົ້າມາແຕ່ສູນ ມາແຕ່ສັກໄຮ່ ມາແຕ່ເອົາແຮງກັນທຸກຄົນ ມາກໍເລີຍແວະອາບນ້ຳຢູ່ນີ້ແລ້ວຈັ່ງມືນະ. ອັນນີ້ຄືພາບບັນຍາກາດຢູ່ທີ່ຊົນນະບົດ ເອົາມາຝາກໃຫ້ພໍ່ແມ່ພີ່ນ້ອງໄດ້. ບັດນີ້ເຮົາກໍຊິໄດ້ເດີນທາງຕໍ່ທຸກຄົນເດ້ ຕິດຕາມການເດີນທາງຕໍ່ໄປ.